ກະດານຫົວບັກຕູ້ຫຼໍ່ ແລ້ວຢູ່ບໍ່ໄດ້ ແລ້ວເປັນບ້າເປັນງົວແລ້ວ ອອກມາດີ້ນຄວັດໆ ອອກມາດີ້ນມາລົນ ອອກມາກະເຍາະກ່ອງຢ່ອງແລ້ວພີ່ນ້ອງ. ແມ່ນແລ້ວ ປະເທດຊາດຖືກຂົ່ມຂືນຊຳເລົາ. ດັ່ງນັ້ນພະອົງກໍເຈັບປວດເໝືອນດັ່ງພວກເຮົາ. ພະອົງເຂົ້າໃຈ ແລະ ເຫັນໃຈປະຊາຊົນທັງປະເທດ, ເຫັນໃຈປະຊາຊົນທີ່ຢູ່ໃນປະເທດ, ເຫັນໃຈພີ່ນ້ອງຊາວລາວທີ່ແຕກບ້ານແຕກເມືອງມານີ້ ມາໃນຊະຕາກຳດຽວກັນ. ຖ້າພວກເຮົາຕ້ອງມີຄວາມສາມັກຄີ, ພວກເຮົາຕ້ອງມີຄວາມປຸ້ມລຸມ. ພະອົງອອກມາແລ້ວ ໄປຫາອາເມລິກາ, ອາເມລິກາເຂົາກໍເຫັນນຳແລ້ວ ເປັນຄວາມລັບເດ້. ໄປຫາການາດາ, ການາດາກໍເຫັນນຳ, ໄປຫາຝຣັ່ງເສດ, ຝຣັ່ງເສດກໍເຫັນນຳ. ແຕ່ເຮົາໃນ ກ ໃນ ຂ ເຮົາຊິໄປໄດ້ບໍ່? ໄດ້. ຂ້າພະເຈົ້າກໍໄດ້ແຕ່ສ່ວນໜຶ່ງ. ໄປຫາລັດຖະບານຂໍຕໍ່ສູ້ ເຂົາກໍໂອເຄ. ຂໍໜັງສືທາງການ ຂໍອະນຸຍາດ ເຂົາກໍໂອເຄ. ອັນເຊີນລາຊະວົງໄປຢ້ຽມຢາມ ເຂົາກໍໃຫ້. ແລ້ວຊິເອົາອັນໃດ? ແລ້ວພີ່ນ້ອງກໍໜູນຕິ ຄັນຢາກໃຫ້ມັນເກີດຜົນ. ໜູນຕິ ເປັນປາກເປັນສຽງຕິ ມີຄວາມເຊື່ອໝັ້ນຕິ ມີຄວາມຕັ້ງໃຈໜັກແໜ້ນຕິ ມີຄວາມເຂັ້ມແຂງຕິ ມີຄວາມເສຍສະຫຼະຕິ ຄັນຢາກໃຫ້ມັນເກີດ ຄັນຢາກໃຫ້ມັນເປັນເຂັ້ມແຂງ ຢາກໃຫ້ມັນມີປະໂຫຍດແກ່ພວກທ່ານ. ຢ່າຊິລັງເລ. ພີ່ນ້ອງລາວທົ່ວໂລກນີ້ນະ ພໍແຕ່ວ່າ yes ຊື່ໆນີ້ກໍ ໂອ້ ທະລຸມືດຟ້າມົວດິນແລ້ວ. ຄັນແຕ່ເຮົາບໍ່ເມົາມົວ, ຄົນລາວໃນປະເທດເຂົາຄອງຄອຍຢູ່, ເຂົາຕ້ອງການໃຫ້ມາ, ໃຫ້ພະອົງອອກມາ, ເຂົາລໍຄອຍ. ຄວາມຫວັງຂອງເຂົາຢ່າໃຫ້ມັນແຫ້ງແລ້ງ. ດຽວນີ້ພະອົງເຄື່ອນໄຫວແລ້ວ, ກໍໃຫ້ປະສານງານກັນມາ, ຜູ້ໃດເຮັດວຽກໃຫ້ມັນເປັນ, ຢ່າຊິອົມຂີ້ແຂ້ວ. ຜ່ານມາການເມືອງອົມຂີ້ແຂ້ວນີ້ນະ, ເຫັນແກ່ໂຕແກ່ພວກນີ້ນະ, ຢ້ານລື່ນຢ້ານເຫຼືອ, ເຊົາຊະ. ການເມືອງອັນນີ້ວາງຖິ້ມຊະ. ຕ້ອງປະສານຈິດປະສານໃຈກັນທຸກບ່ອນທຸກທີ່ໃຫ້ພ້ອມກັນໝົດ. ໃຫ້ເຮົານີ້ເປັນຫອຍຂີ້ກະຕ່າຍ. ກະຕ່າຍແລ່ນໄວປານໃດ ຄືພວກຄອມມິວນິດ ມັນແລ່ນໄວໂລດ, ມັນຕາຍຢູ່ໃນກາງໂຄກກາງດອນ. ເພາະວ່າ ຖາມວ່າລາຊະວົງລາວຢູ່ບໍ່? ຢູ່. ບ່ອນໃດກໍຢູ່ເບິດ. ມີຄົນໜູນລາຊະວົງບໍ່? ຢູ່ໂລດ. ຕາຍໂລດພວກລາວແດງນີ້ນະ, ຫັນໃຈບໍ່ທົ່ວທ້ອງໂລດພີ່ນ້ອງ. ແມ່ນ ເພິ່ນບໍ່ຕ້ອງເວົ້າຫຍັງ, ເດີນສາຍອອກມາ ເຮົາກໍເປັນພົນໄພ່ຟ້າປະຊາກອນຂອງເພິ່ນ. ເຮົາກໍຮູ້ຈັກເພິ່ນເຈັບແຄ້ນແໜ້ນໃຈ, ເຮົາກໍຮູ້ຈັກ, ເຮົາບໍ່ຈຳເປັນຕ້ອງໃຫ້ເພິ່ນເວົ້າຫຼາຍ. ແມ່ນເຮົາຈະຕ້ອງເສຍສະຫຼະ, ເຮົາຈະຕ້ອງທຳໜ້າທີ່ນີ້ໃຫ້ດີ. ຂໍເຊີນຊວນພໍ່ແມ່ພີ່ນ້ອງຄົນລາວ, ພີ່ນ້ອງຄົນໄທທັງປະເທດ, ຂໍເຫັນອົກເຫັນໃຈນະຄັບ. ພີ່ນ້ອງຄົນລາວຄືກັນ. ກ່ອນຄົນອື່ນຊິຊ່ອຍເຈົ້າ, ກ່ອນຄົນອື່ນຊິໃຫ້ເຈົ້າ, ເຮົາຕ້ອງເປັນໂຕເຮົາເອງກ່ອນເດ້. ເຮົາຕ້ອງພ້ອມກັນເອງກ່ອນເດ້. ລູກຫຼານລາວໃນປະເທດໄທເກືອບລ້ານຄົນ. ພວກລູກຫຼານນັ້ນແຫຼະເປັນກຳລັງທີ່ຈະປ່ຽນແປງປະເທດຊາດ. ພວກລູກຫຼານນັ້ນຊິພັດທະນາ, ຊິຢູ່ຊິກິນ, ຊິຢູ່ໃນປະເທດລາວ, ອາໄສປະເທດລາວຕໍ່ໄປ. ໃຫ້ມັນມີທີ່ຢູ່ທຳກິນ, ມັນມີບ້ານພັກບ້ານເຊົາ, ໃຫ້ມັນມີໄຮ່ນາຕາກ້າ. ຮັກສາດິນດອນຕອນຫຍ້າ, ຢ່າໃຫ້ຕ່າງຊາດເຂົ້າມາແຊກແຊງມາຍຶດເອົາ. ເປັນເພັດເປັນຄອຍເປັນຄຳເປັນບໍ່ແຮ່ບໍ່ນ້ຳອັນປະເສີດເລີດລ້ຳຕ່າງໆ, ປົກປັກຮັກສາໄວ້ໃຫ້ລູກຫຼານໂຕເອງ. ຈົນກວ່າເຊື້ອເຈົ້າຟ້າໜໍ່ກະສັດກັບບ້ານກັບເມືອງ ແລ້ວເອົາມາພັດທະນາ ສ້າງສາຖະໜົນຫົນທາງ ໃຫ້ເປັນໄຮເວ ໃຫ້ເປັນຖະໜົນຫົນທາງໄປໄດ້ທຸກບ່ອນທຸກທີ່. ລຸງກໍພ້ອມແລ້ວຈະຮ່ວມມືທຸກອັນທຸກແນວ. ຄວາມຮູ້ຄວາມລັບມັນຢູ່ນຳຄົນລາວນອກປະເທດຕັ້ງຫຼວງຫຼາຍໄພມາກ ພີ່ນ້ອງ. ຢາກບອກໃຫ້ລູກລາວຫຼານລາວໃນປະເທດຢ່າໄປນ້ອຍໃຈ. ມັນຊິຕົ້ນບາດຫຼ້າໝາກແຕງຊ້າງໜ່ວຍປາຍ ເມື່ອໃດຄົນລາວລວມໂຕກັນຈາກນອກແລະໃນ, ເມື່ອໃດຄົນລາວເປັນນ້ຳໜຶ່ງໃຈດຽວກັນ, ຈົງຮັກປັກດີຕໍ່ລາຊະວົງລາວ, ໂລກເຂົາກໍຈະນັບຖື, ໂລກເຂົາກໍຈະຍອມຮັບ ແລະ ເຮົານີ້ຈະບໍ່ກາຍເປັນຄົນຂໍທານອີກ. ເຮົາມີທຸກສິ່ງທຸກຢ່າງໃນປະເທດຊາດເຮົາ, ແຕ່ວ່າທຸກເວລານີ້ການບໍລິຫານຊາດບໍ່ເປັນ, ໂຈນມັນບໍ່ຮູ້ຈັກເຮັດ, ມັນບໍ່ຮູ້ຈັກທຳ, ມັນເຫັນແກ່ຕົນເອງ, ມັນສໍ້ລາດບັງຫຼວງ, ມັນຂາຍຊາດກິນ, ແລ້ວມັນກີດກັນລູກນ້ອງມັນອອກມາເຫົ່າມາຫອນໃນຕ່າງປະເທດ, ດີ້ນລົ້ມດີ້ນຕາຍຢູ່ນີ້. ມັນກຳລັງຖືກນ້ຳຮ້ອນ, ມັນກຳລັງຖືກລິດນ້ຳສາບານຂອງວັດອົງຕື້. ໃນຕອນນີ້ມັນອອກມາເປີດໜ້າເປີດຕາແລ້ວ, ອະນາຄົດມັນກໍຕ້ອງຮັບກຳ. ປະເທດລາວກັບໄປເປັນປະຊາທິປະໄຕ, ພວກນີ້ກັບໄປ ເຮົາກໍຈັບຍັດໃສ່ຄຸກ, ລົງໂທດມັນ, ເອົາມັນໄປໄວ້ດອນທ້າວດອນນາງ ໃຫ້ມັນສຶກສາຮ່ຳຮຽນ, ໃຫ້ມັນກັບໄປໂລດ. ເອົາໄປໄວ້ດອນທ້າວດອນນາງ ສຶກສາຮ່ຳຮຽນຢູ່ພຸ້ນ. ນີ້ ໃຫ້ມັນໄປ, ພວກບັກສີ່ຫ້າໂຕນີ້ນະ ບັນທຶກໄວ້, ມັນທໍລະຍົດ, ມັນດູຖູກຢຽດຫຍາມ, ມັນກະແນະກະແໜ, ມັນເຍາະເຍີ້ຍ, ໃຫ້ມຶງເຍາະເຍີ້ຍໄປ, ທີໃຄທີມັນ. ໂບລານເວົ້າວ່າ ນ້ຳບົກມົດກິນປາ, ນ້ຳມາກມາປາກິນມົດ, ຕ້ອງມີວັນນັ້ນແນ່ນອນ. ເຮົາຕ້ອງມີຄວາມໝັ້ນໃຈ, ເຮັດຫຍັງຕ້ອງມີຄວາມໝັ້ນໃຈ. ຂ້າພະເຈົ້າໜີມານີ້ນະ ພວກມະນຸດຖ້ຳແມ່ນ, ຂ້າພະເຈົ້າໝັ້ນໃຈວ່າລອດ. ເລີ່ມຕົ້ນຕ້ອງເອົາຕົວລອດຂ້າມໄປຮອດຝັ່ງໄທກ່ອນ. ໄປຮອດຝັ່ງໄທແລ້ວກໍມືດຕຶບ, ບໍ່ຈັກທາງໄປ, ບໍ່ຈັກວ່າຊິມີສູນຢູ່ໃສ, ບໍ່ຈັກວ່າຊິໄປຕົກປະເທດໃດ, ບໍ່ຈັກອະນາຄົດ. ຍອມຕາຍດີກວ່າ, ຕາຍດາບໜ້າດີກວ່າ, ອຸ້ມລູກອຸ້ມເຕົ້າ, ອຸ້ມລູກຜູກໝາໄປ. ຈັກສ່ຳໃດແຫຼະ, ຂ້າພະເຈົ້າມືດແປດດ້ານ, ເຖິງຂັ້ນປັ່ນສາມລໍ້ນະຄອນພະນົມ ແລກເງິນ 1 ບາດ 2 ບາດ. ໄປເຊົ່າສາມລໍ້ມາປັ່ນໄປ, ແມ່ຄ້າຂຶ້ນນັ່ງ, ສາມລໍ້ຄັບ, ລໍ້ບໍ່ຄັບ? ຕ້ອງຍອມເສຍກຽດສັກສີ, ຕ້ອງຍອມເຮັດທຸກສິ່ງທຸກຢ່າງເພື່ອຄວາມຢູ່ລອດ. ເຂົາຂຶ້ນໄປປັບ ລາຄາ 5 ບາດ, ເຂົາໃຫ້ 3 ບາດກໍເອົາ, ຂອບຄຸນຄັບ, ຍໍມືນົບພ້ອມ, ໄດ້ເງິນ 3 ບາດ. ທຸກມື້ນີ້ຂ້າພະເຈົ້າກັບຄືນໄປບ່ອນເກົ່າຫັ້ນນະ, ໄປນັ່ງສາມລໍ້ ຂ້າພະເຈົ້າໃຫ້ 100 ບາດ. ຂຶ້ນປັບລົງຈາກຫັ້ນບໍ່ພໍກິໂລແມັດ ຂ້າພະເຈົ້າລົງ, ຈົກເງິນໃຫ້ລາວ 100 ບາດ, ໄມ່ຕ້ອງທອນນະຄັບ. ຕົກຕະລຶງເລີຍສາມລໍ້, ວ່າ ທຳໄມພີ່ໃຫ້ເຍີະຈັງ? ເອົາໄປເລີຍ, ເອົາໄປເລີຍ, ໄມ່ຕ້ອງຖາມ. ຍໍມືນົບ, ຂອບຄຸນຄັບ. ນີ້ ເຮົາໃຫ້ 100 ບາດເດ້, 100 ບາດຂອງຂ້າພະເຈົ້າບໍ່ມີຫຍັງໃນເມືອງໄທນະ. C'est rien pour moi. ມັນບໍ່ມີຫຍັງ. ເຫັນແລ້ວບໍ່? ຄົນທຸກມື້ນີ້ນະ ເຂົາວ່າເຮົາບໍ່ມີແຜ່ນດິນ ທ່ານເດືອນ, ແຕ່ຂ້າພະເຈົ້າໄປຂີ່ເຮືອສຳລານເສີຍເປັນທິດ, ຂ້າພະເຈົ້າໄປທ່ຽວຕ່າງປະເທດເສີຍເປັນເດືອນ, ຂ້າພະເຈົ້າໄປຢູ່ເມືອງໄທເປັນ 6 ເດືອນ. ຄົນບໍ່ມີແຜ່ນດິນນະຄັບ. ທຸກວັນນີ້ຢູ່ທາງນັ່ງເວົ້ານອນເວົ້າ, ຄົນບໍ່ມີແຜ່ນດິນ. ກະມືນຕາເບິ່ງແດ່ ພວກສູເວົ້າຫຍັງກະໄດ້. ພວກເຮົາຊາວລາວທັງໃນ ແລະ ອາເມລິກາ ແລະ ນອກປະເທດ ໃນການດ່າ ແລະ ທີ່ໂລກທົ່ວໂລກພູມໃຈໃນລາຊະວົງລາຊະຫົ່ມຂາວ ກຳລັງອອກມາທ້ອນໂຮມປະຊາຊົນລາວ. ແມ່ນ, ຂອບໃຈ. ໃນການາດາແມ, ການາດາ ບໍ່ແມ່ນການາດາ, ໃນການາດາ ທົ່ວໂລກນັ້ນແຫຼະ. ແນ່ນອນ ຄວາມສຳເລັດຂອງພວກເຮົາຕ້ອງມີ ທ່ານເດືອນ. ນ້ຳໜຶ່ງໃຈດຽວນີ້ແຫຼະ ທ້ອນໂຮມລາວນະ. ເຂົາວ່າເຮົາບໍ່ມີແຜ່ນດິນ. ໃນອາເມລິກາ ເຈົ້າຢາກໄດ້ຈັກຕອນໃນອາເມລິການະ? ດິນເປົ່າວ່າງບໍ່ໄດ້ຍຶດອາເມລິກາ, ຢາກໄປເຊົ່າຢູ່ໃສກໍໄດ້. ບາງບ້ານຮ້າງໄປເລີຍ, ບາງບ້ານມັນ ບ່ອນໃດບໍ່ມີໂຮງງານ ເຂົາໜີປະເຮືອນ ເຂົາກໍບໍ່ສົນ. ຂ້າພະເຈົ້າໄປເລາະເບິ່ງບາງບ້ານບໍ່ມີຄົນຢູ່, ຖິ້ມໄປດີໆນີ້ ເຮືອນຍັງເປັນຫຼັງຢູ່ນີ້ນະ, ປະໄປເລີຍກໍມີ. ເປັນເຮືອນເກົ່າເຮືອນຮ້າງ ຫຼາຍເມືອງ ຂ້າພະເຈົ້າເລາະເບິ່ງ, ໄປແຖວແຄນຊັສກໍມີ. ຂ້າພະເຈົ້າຂີ່ລົດເລາະເບິ່ງໃດ໋, ບໍ່ມີຄົນຢູ່, ບ້ານນະຮ້າງ, ເມືອງນັ້ນຮ້າງ. ເຂົາໄປຕັ້ງບ່ອນອື່ນ, ບ່ອນໃດມີການມີງານເຂົາໄປ, ຄົນອາເມລິກາເຂົາຍ້າຍລັດເລື້ອຍໆ. ແຕ່ຂ້າພະເຈົ້າມາຢູ່ນີ້ບໍ່ຍ້າຍຈາກຄຸ້ມນີ້ເລີຍ, ໃນການາດານີ້. ມັນພໍຢູ່ພໍກິນ, ມັນອຸດົມສົມບູນ ແລ້ວຍ້າຍໄປເຮັດຫຍັງ? ການງານກໍດີ, ການສຶກສາຂອງລູກຂອງເຕົ້າກໍດີ, ສິ່ງແວດລ້ອມກໍດີ, ເພື່ອນບ້ານ ເນເບີກໍດີ, ບໍ່ຢາກໄປໃສແລ້ວ. ດີກວ່າຢູ່ປະເທດລາວອີກ, ເນເບີຢູ່ນີ້ນະ. ບໍ່ມີການຜິດການຖຽງກັນ, ບໍ່ມີຍາດດິນຍາດດອນກັນ, ບໍ່ມີອິດສາບັງບຽດ. ແຂກໄປໄທມາ ໂຈນມາ ເຂົາກໍບໍ່ວ່າ, ເຂົາຕິດຕາມໃຫ້, ເຂົາເບິ່ງແຍງໃຫ້. ເຮັດນອງເຮັດນານຂ້າງບ້ານນີ້ ໄປບອກແລ້ວກໍແລ້ວ. ລາງເທື່ອວັນກອກວັນເກີດ ມີດົນຕອກດົນຕີເສບຂຶ້ນເລັກໆນ້ອຍໆ ເຂົາກໍບໍ່ໄດ້ວ່າຫຍັງນະ. ອັນນີ້ເຂົາຮ້ອງວ່າ good neighbor. ເຮົາມີຄວາມສຸກບັ້ນປາຍແມ່ນບໍ່ລະ? ກໍຕັ້ງແຕ່ອາຍຸ 55 ມາກໍໄດ້ຄວາມສຸກມາຫຼາຍປີແລ້ວເດ້ນ້ອງ. ດຽວນີ້ 74 ແລ້ວ. ເອະ ມັນມີຄວາມສຸກແລ້ວເດ້ ຄວາມສຸກບັ້ນປາຍນັ້ນ. ຖ້າຢູ່ນຳລາວແດງຕາຍໄປແລ້ວພີ່ນ້ອງ ດັ່ງຂ້າພະເຈົ້າເສຍພໍ່ເສຍລູກໄປສາມຄົນນັ້ນແຫຼະ ຢູ່ກັບມັນ 5 ປີ ເສຍໄປຮອດສາມຄົນ ວ່າມັນທຸກ ມັນເຈັບ ມັນປວດຂະໜາດໃດ ພວກທ່ານກໍຊິຮູ້ຊິເຫັນ. ຄັນບໍ່ຖືກໃຜ ໃຜກໍບໍ່ຮູ້. ດຽວນີ້ມັນກໍຂົ່ມເຫງ ແຕ່ຄົນລາວໃນປະເທດທີ່ເກີດມານະ ມັນບໍ່ເຂົ້າໃຈເດ້ ເຂົາບໍ່ເຂົ້າໃຈເດ້ ເຂົາຢູ່ໃນລະບອບອັນນີ້ ເຂົາຍັງມືດຍັງມົນຢູ່ເດ້. ເຂົາຮູ້ວ່າເຂົາບໍ່ຮູ້ຈັກວ່າເປັນຫຍັງເຂົາຈັ່ງທຸກ ເປັນຫຍັງເຂົາຈະໄປເປັນກຳມະກອນຢູ່ປະເທດໄທ ເປັນຫຍັງເຂົາຈະໄປບືນຫາເງິນບາດ. ເອົາມາຈ້າງຂ້າພະເຈົ້າເບິ່ງ ໃຫ້ເດືອນໜຶ່ງ 20,000 ບາດ ຂ້າພະເຈົ້າບໍ່ເຮັດເດ້ພີ່ນ້ອງ. ຊິໃຫ້ຂ້າພະເຈົ້າໄປເຮັດງານຢູ່ເມືອງໄທເດືອນໜຶ່ງ 20,000 ບາດ no way ບໍ່ເຮັດເດ້ພີ່ນ້ອງ. ນີ້ ອັນນີ້ແຫຼະຄົນບໍ່ມີແຜ່ນດິນ. ຈັກໜ້ອຍເພິ່ນຊິວ່າ ໂອ້ຍ ເຈົ້າມາຂີ້ໂມ້ບໍ່ 20,000 ບາດ ເຈົ້າບໍ່ເອົາບໍ່ ຫຼາຍເດ້ນີ້ນະ. ຂ້າພະເຈົ້າບໍ່ເອົາ ຂໍໂທດ sorry ເດີ. ແມ່ນບໍ່ລະ? ພີ່ນ້ອງຄິດເບິ່ງ ໃຫ້ຄິດເບິ່ງເອົາເດີ. ຂ້າພະເຈົ້າໄປຢູ່ເມືອງໄທ 6 ເດືອນ ຂ້າພະເຈົ້າຈ່າຍເດືອນໜຶ່ງ 60,000 ບາດ 50,000 ຫາ 60,000 ມິນິມອມຂອງຂ້າພະເຈົ້າໄດ້ນັ້ນ. ນັ້ນ ຄິດເບິ່ງ ຈະກິນ ຈະຫຼິ້ນ ຈະທ່ຽວ ຈະໄປໃສ ໄລ່ໃສ່ 60,000 ບາດຕໍ່ເດືອນ ພໍດີ ສະໜຸກດີ ເຫັນບໍ່ລະ? ແຕ່ວ່າທ່ານຊິມາຈ້າງຂ້າພະເຈົ້າ 20,000 ບາດນີ້ ບໍ່ໄດ້ຍິນ ບໍ່ໄດ້ຍິນ. ເອົາລະ ນີ້ແຫຼະຄວາມຈິງທີ່ມາບອກລູກບອກຫຼານ. ນັ້ນນະ ລັດທິຄອມມິວນິດລາວແດງ ສໍ້ໂກງກິນບ້ານກິນເມືອງ ເຮັດໃຫ້ປະເທດຕົກຕ່ຳ ລ້າຫຼັງ ຖອຍຫຼັງ ໄປບ່ອນໃດກໍເຫັນແຕ່ຄວາມຍາກຈົນ ໂຮງຮຽນກໍປານລົກໄກ່. ອັນນີ້ພາຍໃຕ້ການນຳຂອງພວກມັນ. ມັນກໍມາໂຕ້ຖຽງເຮົາວ່າ ເປັນຫຍັງບໍ່ຖ່າຍບ່ອນມັນງາມແດ່ວ່າຊັ້ນ. ມັນບໍ່ໄດ້ເປັນແນວນັ້ນ. ຄັນເຈົ້າງາມ ເຈົ້າຕ້ອງງາມທົ່ວປະເທດ. ເຈົ້າຕ້ອງກະຈາຍອຳນາດໃຫ້ປະຊາຊົນນັ້ນເຂົາເຮັດເຂົາສ້າງ. ເຈົ້າຕ້ອງເປີດປະເທດ, ບໍ່ແມ່ນແຕ່ເຈົ້າເກັ່ງຄົນດຽວ, ທ້າວທອງຫຼອຍ, ທ້າວສອນສອຍ. ໃຫ້ສູເປີດຫູສູຟັງເດີ ບັກທອງຫຼອຍ, ບັກສອນສອຍ, ບັກພວກລູກນ້ອງຜະເດັດການ, ພວກຫຸ້ນເຊີດ, ເຂົາຮ້ອງຫຸ້ນເຊີດຮ່າໂນ້ຍ. ນັ້ນແຫຼະ ລາວໃນລາວນອກພ້ອມກັນເບິດ. ນັບຕັ້ງແຕ່ນີ້ໄປອີກ 2 ປີ ໃຫ້ມັນເຂັ້ມແຂງຂຶ້ນທີ່ສຸດ ແລະ ໃຫ້ມັນປ່ຽນແປງໄດ້. ໃຫ້ເວລາ 2 ປີ ລາຊະວົງເດີນສາຍແລ້ວ ພ້ອມກັນ. ສ່ວນຂ້າພະເຈົ້ານີ້ ສຳລັບການາດານີ້ ຂ້າພະເຈົ້າບອກຂ້າພະເຈົ້າພ້ອມ ເພາະວ່າຂ້າພະເຈົ້າໄດ້ລາຍງານເຂົາມາຕະຫຼອດ. ມີແຕ່ລາຊະວົງລາວເທົ່ານັ້ນທີ່ທ້ອນໂຮມແຜ່ນດິນລາວ, ມີແຕ່ລາຊະວົງລາວເທົ່ານັ້ນທີ່ຈະມີຄວາມຢູ່ຊຸ່ມກຸມເຢັນ, ມີຄວາມຖືກຕ້ອງປອງດອງ. ອັນອື່ນບໍ່ມີດອກ. ນັກການເມືອງມັນກໍເວົ້າໄປສຸ່ມສີ່ສຸ່ມຫ້າ, ເຫັນແກ່ໂຕ, ເຫັນແກ່ພັກແກ່ພວກ, ຜູ້ໃດກໍຢາກກຳບັນຫຽນ, ຜູ້ໃດກໍຢາກເໜືອ. ຢູ່ນອກປະເທດນີ້ກໍມີແບບນັ້ນ. ຢາກເອົາລາຊະວົງລາວມາເປັນເຄື່ອງມື. ຂ້າພະເຈົ້າບໍ່ແມ່ນເດ້, ຂ້າພະເຈົ້າຍອມຮັບໃຊ້ເດ້. ຂ້າພະເຈົ້າບໍ່ແມ່ນພັກການເມືອງທີ່ມາເອົາລາຊະວົງມາຢູ່ໃຕ້ອຳນາດ. No. ດັ່ງນັ້ນທຸກຄົນຕ້ອງຄິດວ່າລາຊະວົງລາວນັ້ນຄືອັນສູງສຸດຂອງຄົນລາວ ທີ່ຄົນລາວນັບຖື. ທອງລິງແມ່ນບໍ່ ສຳລວຍເນາະ? ລູກຫຼານມີເທົ່ານີ້ແຫຼະ ມື້ນີ້ນະ ມາອະທິບາຍໃຫ້ລູກໃຫ້ຫຼານຕຽມພ້ອມຈິດໃຈໄວ້ເດີ. ບ້ານເມືອງຂອງເຮົາຍັງບໍ່ສິ້ນຄົນດີ. ພະອົງມີບາລະມີແນ່ນອນ. ໄປຫາປະເທດໃດເຂົາກໍເມດຕາກະລຸນາ ແລະ ເຫັນອົກເຫັນໃຈ. ພຽງຕັ້ງແຕ່ວ່າປະຊາຊົນຕ້ອງຢູ່ຂ້າງຫຼັງພະອົງເທົ່ານັ້ນ. ຂອບພະຄຸນມາກ. ລາຕີສະຫວັດ. ຂໍທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ ທັງພີ່ນ້ອງຄົນລາວຄົນໄທດ້ວຍນະຄັບ. ຂໍໃຫ້ຕະຫຼອດປອດໄພ ແລະ ຈົ່ງອາຍຸໝັ້ນຂວັນຍືນທຸກທ່ານນະຄັບ. ບາຍບາຍ. ລາວໃນຕ້ອງພ້ອມເດີ, ຕ້ອງພ້ອມກັນ. ລູກຫຼານໃນປະເທດທີສອງ ເຂົາບອກວ່າເຂົາຟັງເບິດ 7-8 ແສນຄົນໃນໄທນັ້ນ ພາກັນຟັງເດີ ລູກຫຼານເດີ. ບາຍບາຍ. ລຸງບັກແມວຕຸລໍວ່າພວກເຮົາຊິມີປັນຍາ ມີ. ແລະເຮົາຊິໄປຢ້ານບັກແມວໂຕດຽວຫັ້ນ ລິດ. ຖ້າມັນມາແຕະພະອົງນັ້ນ ມັນຕາຍກ່ອນ. ເຂົ້າໃຈແລ້ວບໍ່? ຄົນລາວໃນອາເມລິກາເຂົາຢຽບກ່ອນ, ແຕ່ຕອນນີ້ມັນບໍ່ເຖິງເວລາ ໜ້ອຍດຽວ, ຕ້ອງໃຈເຢັນໆ. ແມວໂຕດຽວບໍ່ມີຫຍັງດອກ. ມັນໄປລາວກະເສັດ, ມັນຢູ່ໃສກະເສັດເດີ.